ໜຶ່ງໄລຍະທີ່ຕ້ອງໄດ້ມາເມົາກັນໃຫ້ໄດ້ຮັບຟັງກັນ ເປັນອີກໜຶ່ງຂ່າວຄາວຂອງເອື້ອຍຄົນນີ້ເລີຍ ເອື້ອຍແນງ ຈັນດາລີ ຂອງພວກເຮົານີ້ແຫຼະ. ງານນີ້ກໍຄວງພະເອກຈີນຮ່ວມຖ່າຍໂປສເຕີໂປຣໂມດຮູບເງົາດອກຈຳປາບານ. ສ່ວນວ່າຈະແບບຟິນໆ ອິນໆ ໜ້າຮັກຂະໜາດໃດ ໄປຕິດຕາມ. ຫຼັງຈາກໄດ້ມີການເປີດໂຕ ແລະ ເຂົ້າສາຍກັນໄປ ສຳລັບຮູບເງົາລາວຈີນ ດອກຈຳປາບານ ທີ່ນຳສະແດງໂດຍ ຈັນດາລີ ສິດພະໄຊ ແລະ ໜຸ່ມໝາ ຈືລູ ນັກສະແດງຈີນ. ລ່າສຸດພະນາງກໍໄດ້ຄວງແຂນກັນຖ່າຍໂຄສະນາໂປຣໂມດຮູບເງົາ ເຊິ່ງເບິ່ງແລ້ວບອກໄດ້ເລີຍວ່າຄືກັບການຖ່າຍພຣີເວັດດິ້ງເລີຍ. ໂດຍງານນີ້ ຈັນດາລີ ສິດພະໄຊ ຫຼື ແນງ ດາລາສາວ ນາງເອກໃນຮູບເງົາດອກຈຳປາບານ ໄດ້ເຜີຍຮູບໃສ່ຊຸດໄໝລາວ ຖ່າຍແບບໂຄສະນາຮູບເງົາເລື່ອງດັ່ງກ່າວ. ຫຼັງຈາກນັ້ນ ທາງແຟນເພຈຂອງຮູບເງົາດອກຈຳປາບານ ກໍໄດ້ປ່ອຍຮູບຄູ່ອອກມາ ໂດຍໝາ ຈືລູ ພະເອກຈີນໃນຮູບເງົາດອກຈຳປາບານ ໄດ້ສວມໃສ່ຊຸດໄໝລາວ ຖ່າຍແບບໂຄສະນາຄູ່ກັບສາວແນງ ທີ່ແຟນໆຕ່າງກໍເວົ້າເປັນສຽງດຽວກັນວ່າ ຄືກັບຖ່າຍພຣີເວັດດິ້ງສຸດໆ. ສຳລັບຮູບເງົາດອກຈຳປາບານ ແມ່ນໄດ້ເຂົ້າສາຍທີ່ໂຮງຮູບເງົາແລ້ວ ຕັ້ງແຕ່ວັນທີ 19 ກັນຍາທີ່ຜ່ານມາ, ເຊິ່ງນີ້ເປັນຜົນງານຮູບເງົາຮ່ວມມືສ້າງລະຫວ່າງລາວຈີນ ໂດຍໄດ້ໝໍແນງ ຈັນດາລີ ສິດພະໄຊ ແລະ ໝາ ຈືລູ ນັກສະແດງຈີນ ນຳສະແດງພ້ອມ, ພ້ອມດ້ວຍດາລານັກສະແດງລາວ ແລະ ຈີນອີກຫຼາກຫຼາຍຄົນ. ຈັ່ງໃດແຟນໆກໍຢ່າລືມໄປອຸດໜູນຮູບເງົາລາວຈີນເລື່ອງນີ້ກັນແດ່ເດີ. ຊົມແລ້ວຂໍບອກວ່ານ້ຳຕາໄຫຼອອກມາໂດຍບໍ່ຮູ້ຕົວຢ່າງແນ່ນອນ ສຳລັບຮູບເງົາດອກຈຳປາບານ.